ສະບາຍດີເນາະທຸກຄົນເນາະ ມາພົບສອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ມາຢາມມອງຕອນເຊົ້າເນາະທຸກຄົນ ມານຳທີມງານ ນີ້ສະບາຍເລີ Channel ເນາະທຸກຄົນ ມານຳເດີມື້ນີ້ນະ ມານຳຊ່ອງສະບາຍເລີ Channel ແລ້ວກໍມານຳນັກລ່າເຮົາເນາະ. ອັນນີ້ນັກລ່າປະຈຳຊ່ອງ ພະເອກປະຈຳຊ່ອງເຮົາເນາະ. ອັນນີ້ມານຳຊຽນເຊົາເຮົາເນາະ ນັກລ່າສາຍນ້ຳຂອງ ແບກຟືນເດ້ເນາະທຸກຄົນ ກຽມດັງໄຟເນາະ ເພາະວ່າຊ່ວງນີ້ມັນເປັນຊ່ວງລະດູໜາວແລ້ວເນາະ ອາກາດຖືວ່າໜາວບ້ານເຮົາ ເພາະວ່າດຽວນີ້ເຮົາຢູ່ນ້ຳຂອງນີ້ມີລົມພັດໄປພັດມາ ວີວອຍວີວອຍພຸ້ນແຫຼະທຸກຄົນເອີຍ ຄັກໆ ທຸກຄົນ 11 ອົງສາເດ້ເນາະ ບ້ານເຮົາດຽວນີ້ກໍເລີ່ມໜາວແລ້ວເນາະ ທຸກຄົນກໍຕ້ອງໄດ້ຮັກສາສຸຂະພາບເດ້ເນາະ ເພາະວ່າອາດຈະເປັນອາກາດປ່ຽນ ອາດຈະເປັນຫວັດເປັນໄອເດ້ທຸກຄົນເອີຍ. ດຽວເຮົາໄປເບິ່ງນຳກັນເນາະວ່າມື້ນີ້ເຮົາຈະໝານບໍ່ ຈະປັບໝາກສິບບໍ່ທຸກຄົນ ວ່າເປັນແນວໃດນີ້ ເພາະວ່າໜ້າຈະບໍ່ພາດແຫຼະທຸກຄົນ ເຮົາມານຳນັກລ່າເຮົານີ້ນະ ແຕ່ທີມງານເກົ່າທີມງານເດີມເຮົາແຫຼະ ເຮົາມານຳກັນຕະຫຼອດເນາະ. ອັນນີ້ມີມອງເຮົາໃສ່ຢູ່ນີ້ເນາະ ເຮົາໃສ່ຢູ່ນີ້ ດ່າງໜຶ່ງເນາະທຸກຄົນ. ບັດນີ້ເຮົາກຽມທີ່ຈະດັງໄຟເນາະທຸກຄົນ ອຸປະກອນເຮົານີ້ ມື້ໜ້າມັນກິນເລີຍ ນີ້ເນາະ ກຽມຢາມມອງທຸກຄົນເອີຍ. ອັນນີ້ເຮົາເລີ່ມທີ່ຈະມາຢາມມອງ ເພາະວ່າເຮົາໃສ່ມອງປະມານສອງດ່າງເນາະທຸກຄົນ. ອັນນີ້ເຮົາເລີ່ມດ່າງແລກວ່າເປັນແນວໃດ ບໍ່ເຫັນປາເທື່ອເນາະ ວ່າບໍ່ແນ່ໃຈວ່າຈະໝານບໍ່ມື້ນີ້ ດຽວເປັນແນວໃດເຮົາມາລຸ້ນນຳກັນເນາະທຸກຄົນ. ອັນນີ້ເປັນນ້ຳຂອງເນາະ ນ້ຳລົງຫຼາຍເນາະດຽວນີ້ເນາະ ນ້ຳຂອງ ຫຼັງຈາກເປັນນ້ຳຂອງແລ້ວເນາະ ນ້ຳລົງມັນຈະກາຍເປັນໜອງເນາະທຸກຄົນ ເປັນໜອງເປັນວັງໃຫຍ່ແບບນີ້ເນາະ ເປັນປະຈຳໝູ່ບ້ານເຮົາເລີຍ. ຕໍ່ໄປນີ້ນ້ຳຫຼຸດກວ່ານີ້ອີກນີ້ ນ້ຳມັນລົງໄປອີກ ແຫ້ງລົງຫຼຸດນີ້ອີກ ກໍຖືວ່າຈະຫາປາງ່າຍເນາະ ຢູ່ໜອງນີ້ເນາະ ເປັນໜອງນ້ຳຂອງເນາະ ເປັນຂອງສ່ວນລວມບ້ານນີ້ແຫຼະ ບ້ານຫ້ວຍທອງເນາະ ທາງເມືອງປາກທາ ແຂວງບໍ່ແກ້ວເນາະທຸກຄົນ. ເຮົາມາລົງໜອງນີ້ ອັນນີ້ເປັນໜອງນ້ຳຂອງເນາະ ຫຼັງຈາກນ້ຳລົງແລ້ວປາມັນຈະຂັງໄວ້ ເຮົາມາລົງນີ້ຈະໄດ້ປາຫຼາຍເນາະທຸກຄົນ. ຕໍ່ໄປນີ້ ດຽວນ້ຳຫຼຸດກວ່ານີ້ອີກນີ້ ໜຸ່ມນ້ອຍຈະພາທຸກຄົນເນາະ ມາຫາປາຢູ່ໜອງນີ້ເນາະ ໜອງນ້ຳຂອງນີ້ ສຸດຍອດແຫຼະທຸກຄົນ ປາຫຼາຍ ເປັນປານ້ຳຂອງອັນນີ້ແຫຼະ ມັນ ເວລານ້ຳລົງເນາະ ມັນຈະກາຍເປັນໜອງເປັນວັງໃຫຍ່ແບບນີ້. ດຽວມາຫາປາຢູ່ນີ້ ປະໃຫ້ມັນແຫ້ງລົງຫຼຸດນີ້ອີກ ປາຫຼາຍເນາະທຸກຄົນ. ແຕ່ລະປີນີ້ ໂອ້ ຄົນຫາໄດ້ຫຼາຍປາ. ດຽວນີ້ກໍເລີ່ມທີ່ຈະມາຢາມມອງທຸກຄົນ ເຮົາມາລຸ້ນນຳກັນເນາະ. ມອງນີ້ມັນເປັນຄ່ອນຂ້າງທີ່ຈະ ດຽວມາລຸ້ນເບິ່ງ ຍັງບໍ່ເຫັນຖືກຈັກໂຕເທົ່າໃດທຸກຄົນ ວ່າເປັນແນວໃດເນາະ. ໂອ້ໂຫ ໄອ້ລັອບເຕີຈັດການມາແລ້ວ ຈະຖືກບໍ່? ໄອ້ລັອບເຕີຈັດການມາແລ້ວ. ເຫັນຖືກໂຕໜຶ່ງເນາະທຸກຄົນ. ໂອ້ ຢູ່ພຸ້ນເນາະ ພຸ້ນໆເນາະ ໄກ ຢູ່ໄກໜ້ອຍໜຶ່ງເນາະ ປາ. ອັນນີ້ແຫຼະວິຖີຊີວິດບ້ານເຮົາທຸກຄົນ. ສ່ວນຫຼາຍເຮົາມານີ້ ເຮົາອາໄສການພັກຜ່ອນເນາະ ວິຖີຊີວິດການມານຳໝູ່ນຳຄູ່ເນາະ ເຮົາມາລົມກັນມ່ວນຊື່ນທຸກຄົນ ແລ້ວກະຫາຂອງຄົບຂອງກິນເນາະ ພໍທີ່ຈະຢູ່ໄດ້ໃນເຂດບ້ານເຮົານີ້ແຫຼະ. ມາແລ້ວເນາະທຸກຄົນນະ ມາແລ້ວໂຕໜຶ່ງເນາະທຸກຄົນ ປາຖືກໂຕໜຶ່ງແລ້ວນະ ມາແລ້ວ ມານຳກັນສາມຄົນ ຄືເກົ່າເນາະ. ອັນນີ້ເນາະ ຜົນງານດ່າງແລກທຸກຄົນ ຜົນງານມື້ນີ້ເດີ ນີ້ປານີ້ ນີ້ເນາະ ປານິນໂຕໜຶ່ງທຸກຄົນ ໂຕໜຶ່ງ ປູໂຕໜຶ່ງ ປູໂຕໜຶ່ງລະ ຊື້ມອງມາແສນປາຍ ປານິນ 2 ນິ້ວໂຕໜຶ່ງ ປູໂຕໜຶ່ງ ເປັນເຮົາໝານເລີຍ ກໍຖືວ່າຊື້ມາໃໝ່ເນາະ ຊື້ມາມື້ວານ ແລ້ວກໍເອົາລົງມື້ວານເລີຍເນາະ. ມາມື້ນີ້ປັບໝາກສິບເລີຍເນາະທຸກຄົນເນາະ ເປີດສົດ ມື້ນີ້ເປີດສົດປານິນ ໄດ້ປານິນ ໝານເນາະ ໝານປານິນກັບປູເນາະທຸກຄົນ ເປັນໜອງໃໝ່. ອັນນີ້ເນາະ ໜອງ ຫຼືວ່າບ້ານເຮົານີ້ບໍ່ໄກຈາກຕົວເຮົາໃສ່ເນາະ ເຮົາຢູ່ລຸ່ມນີ້ເຮົາຈະຫຼຽວເຫັນຫຼັງຄາເຮືອນເນາະທຸກຄົນ. ອັນນີ້ນະ ໝູ່ບ້ານຫ້ວຍທອງເນາະ ນີ້ເດີ ອັນນີ້ ດຽວຈະມາເຮັດເມນູຕົ້ມຍຳປານິນ ຕົ້ມຍຳປານິນ ໃສ່ປູ ພໍດີເຮົາມາເມື່ອກີ້ ເຮົາເອົາໜັງຍຳເນາະ ມາພ້ອມທຸກຄົນ. ອັນນີ້ເຮົາໜັງຍຳທຸກຄົນ ເອົາໜັງຍຳເນາະ ກໍເປັນໜັງຄວາຍເນາະ ໜັງຄວາຍຕາກແຫ້ງທຸກຄົນ ເອົາມາຈີ່ເນາະ ຄັກໆເລີຍທຸກຄົນ. ຕອນເຊົ້ານະ ອາກາດໜາວແບບນີ້ ເໝາະສົມກັບໜັງຍຳເລີຍທຸກຄົນ. ອັນນີ້ນັກລ່າເຮົາ ນັກລ່າເຮົານີ້ດັງໄຟຢູ່ເນາະ ກຽມທີ່ຈະຈີ່ໜັງຍຳ ແລ້ວກໍປີ້ງປາ. ອັນນີ້ຜູ້ມາກິນນະ ກຽມພ້ອມແລ້ວທຸກຄົນ. ຜູ້ມາກິນນະ ອັນນີ້ນະ ຜູ້ມາຢູ່ລ້າໆແລ້ວນີ້ນະ ຖ້າກິນຢ່າງດຽວນະ ຜູ້ມາຢູ່ລ້າໆຢ່າງດຽວ. ດຽວເຮົາມາລຸ້ນເບິ່ງນຳກັນເນາະ ດ່ານທີສອງທຸກຄົນ ວ່າເປັນແນວໃດເນາະ ຖືກບໍ່? ເມື່ອກີ້ ດ່ານແລກເມື່ອກີ້ຖືກແຕ່ປານິນໂຕໜຶ່ງເນາະ ກັບປູເນາະ ປູໂຕໜຶ່ງ. ມາເບິ່ງດ່ານທີສອງ ເຮົາມາໃສ່ສອງດ່ານທຸກຄົນ. ດຽວມາລຸ້ນເບິ່ງເນາະ ເປັນແນວໃດນີ້ ປັບໝາກສິບບໍ່ລະ? ນີ້ໜັງຍຳທຸກຄົນ ທີ່ເອົາມານຳ. ໜັງຍຳນີ້ເປັນໜັງຄວາຍນະທຸກຄົນ. ຄວາຍເນາະ ຄວາຍສີຂາວ ໜັງຄວາຍ ໜັງຄວາຍນະທຸກຄົນເນາະ. ເຮົາອາໄສຕາກແດດເນາະ ຕາກແດດ. ໜັງຍຳເຮົານິຍົມເນາະ ຍາມໜາວນີ້ກິນແຊບເດ້ທຸກຄົນ. ໜັງຍຳງົວເນາະ ເອົາມາຈີ່. ໂອ້ ງົວຫູ ຄວາຍຫູ ງົວ ທຸກຄົນ. ຄວາຍມັນຈະ ກຳລັງຈີ່ເນາະ ກຳລັງເຜົາເນາະທຸກຄົນ ເຜົາໜັງຍຳ. ບັນຍາກາດ ແດດເລີ່ມອອກແລ້ວທຸກຄົນ ເລີ່ມທີ່ຈະອຸ່ນແລ້ວເນາະ. ນີ້ບັນຍາກາດວິວທິວທັດເນາະທຸກຄົນ. ໂອ້ ເນາະ ເລີ່ມແລ້ວ ເລີ່ມທີ່ຈະອຸ່ນແລ້ວເນາະທຸກຄົນ. ເພາະວ່າຢູ່ນ້ຳຂອງທີ່ວ່າໄປເມື່ອກີ້ ມັນຈະມີລົມເນາະທຸກຄົນ ລົມຕະຫຼອດ. ມາຈີ່ໜັງຍຳທຸກຄົນ ຖືວ່າຈີ່ແບບນີ້ນະ. ຫຼັງຈາກເຮົາຈີ່ ຫຼືວ່າເຮົາເຜົາແລ້ວກໍເອົາມາຂູດໃຫ້ມັນເປັນແບບນີ້ນະທຸກຄົນ ແລ້ວກໍກຽມທີ່ຈະໄດ້ກິນແລ້ວທຸກຄົນເອີຍ. ນີ້ນະ ຄົນຈັດການມື້ນີ້ ປາເດີ ໄມ້ເດີ ປາໄມ້ ເດີ ກຽມເລີຍທຸກຄົນ ແຊບໆ. ອັນນີ້ນະ ປາທີ່ໄດ້ໂຕໜຶ່ງນີ້ແຫຼະ ປານິນນະ. ຂອງເນາະ ແຊບ ເອົາແບບໃໝ່ໆແຫຼະ. ລຽບນ້ຳຂອງທຸກຄົນ ເບິ່ງແຕ່ລົມເນາະ ສຸດຍອດເລີຍ. ມາເດີ ມາເດີທຸກຄົນເດີ ກິນເຂົ້າເຊົ້າເນາະທຸກຄົນເນາະ ກັບບັນຍາກາດ ເບິ່ງນີ້ທຸກຄົນ ຄັກໂສດຢູ່ນ້ຳຂອງເນາະ. ແບບບ້ານເຮົານີ້ແຫຼະທຸກຄົນ ບ້ານເຮົາກໍສ່ຳບ້ານເຮົານີ້ແຫຼະທຸກຄົນເອີຍ. ເປັນຈັ່ງໃດ ແຊບບໍ່? ເອີ ເຂົ້າກັນເດີທຸກຄົນເດີ. ຄັກເນາະ ຄັກໆ ສຸດ ຄັກໆ. ອັນນີ້ເນາະ ຍຳທຸກຄົນ ຄັກໆ ທຸກຄົນ. ຊິກເນເຈີຂອງເຮົາມື້ນີ້ເນາະ. ເປັນຈັ່ງໃດ ປັບໝາກສິບເລີຍບໍ່? ປັບໝາກສິບເລີຍ. ປາດໂທ້ ແຊບອີ່ຫຼີທຸກຄົນ ປາດໂທ້. ເສຍດາຍບໍ່ມີໄຂ່ເນາະ. ເສຍດາຍເນາະ ດຽວນີ້ມັນເລີ່ມບໍ່ມີແລ້ວເນາະ. ມາເດີ ມາເດີທຸກຄົນເດີ ແຊບໆນຳກັນເນາະ. ຜູ້ໃດເນາະ ໄປເຮັດວຽກເຮັດງານຢູ່ເຂດອື່ນເຂດໄກເນາະ ກະສາມາດກັບມາບ້ານເຮົາທຸກຄົນເອີຍ ມາເບິ່ງວິຖີຊີວິດບ້ານເຮົາເນາະ ມາຢູ່ກັບທຳມະຊາດບ້ານເຮົາແບບນີ້ ຄັກໆ. ທາງໜຸ່ມນ້ອຍເອງກໍມັກສຸດເນາະແບບນີ້ນະ ຄືເຮົາມາແບບນີ້ກໍມ່ວນຊື່ນນະ. ເຖິງວ່າເຮົາມາໃສ່ໝໍ້ນີ້ໄດ້ບໍ່ໄດ້ນີ້ ເຮົາກໍສຸກໃຈແລ້ວເນາະທຸກຄົນນະ ແຕ່ວ່າໄດ້ໜ້ອຍໜຶ່ງພໍກິນກໍຖືວ່າໂອເຄແລ້ວ. ເວົ້າງ່າຍໆ ຢູ່ບ້ານເຮົາເນາະ ຫາກິນຕາມທຳມະຊາດແບບບ້ານໆ ທຸກຄົນເອີຍ. ແຊບໆ ທຸກຄົນ ມາກິນເຂົ້າ ມາເດີທຸກຄົນເດີ. ເອົາ ຝາກທຸກຄົນເນາະ ໄປກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆຂອງໜຸ່ມນ້ອຍບ້ານນາ. ພົບກັນຄລິບໜ້າເນາະ.